ະແລ່ນມຸ່ງໜ້າໄປທີ່ນະຄອນປາກເຊ ແຂວງຈຳປາສັກເນາະ ເຊິ່ງວ່າໃກ້ຈະຮອດປາກເຊແລ້ວເນາະຕອນນີ້ ຖືວ່າລົດໄດ້ຕາຍເນາະ ລົດຕຽງນອນໄດ້ຕາຍ ໄດ້ພັກຢຸດເຊົາປະມານ 4 ຊົ່ວໂມງເນາະ ແລ້ວກະມີລົດຄັນອື່ນມາຕ້ອນເອົາ ມາຮັບເອົາ. ຕອນນີ້ກະຖືວ່າຮອດປາກເຊ ກະຖືວ່າຈະຊ້າໜ້ອຍໜຶ່ງເນາະ ຫຼັງຈາກ ຮອດຄິວລົດປາກເຊແລ້ວ ກໍຈະໄດ້ຕໍ່ລົດໄປທີ່ເມືອງໂຂງເນາະ ໃຊ້ເວລາປະມານ 3 ຊົ່ວໂມງເນາະ ຈະຮອດເມືອງໂຂງ.